ກໍກາບສະບາຍດີທ່ານຜູ້ຊົມ ແລະ ທ່ານຜູ້ຟັງສູ່ຜູ້ສູ່ຄົນທີ່ກຳລັງຕິດຕາມຊົມຢູ່ຕອນນີ້ເນາະ. ນີ້ຄືສະພາບບ້ານເຮົາເອງເນາະ ກະຖະໜົນໄປເໜືອໄປໃຕ້ຂອງບ້ານເຮົາເນາະ. ຕອນນີ້ກໍເປັນ ຕ້ອງບອກວ່າເປັນໜ້າແລ້ງທີ່ທຸກຄົນເຫັນນະເນາະ. ເປັນໜ້າເດືອນ 1 ເດືອນ 2 ເດືອນ 3 ກໍປະມານນີ້ແຫຼະເນາະ. ມັນຊິຂີ້ຝຸ່ນຂີ້ຝອຍຫຼາຍເນາະ. ນີ້ກໍພາບບັນຍາກາດທີ່ເຮົາໄດ້ຍ່າງເລາະບ້ານນັ້ນເອງ. ເດືອນ 1 ບ້ານເຮົານີ້ແຫຼະພີ່ນ້ອງ ພາບບັນຍາກາດ ແມ່ນ ຍາມດຳນາກໍຊິຂີ້ເປື້ອນອີ ຂີ້ຕົມເນາະ. ຊິເປື້ອນຂີ້ຕົມກວ່ານີ້. ຍາມໜ້າແລ້ງກໍຊິມີແຕ່ໄງ່. ນີ້ແຫຼະເຮືອນຊານບ້ານຊ່ອງບ້ານເຮົາເນາະ ຊິປະມານນີ້ແຫຼະ. ນີ້ເບິ່ງ ຝັ່ງນັ້ນກໍຈະເປັນລອນທີ່ເຮົາໄດ້ເຄີຍຖ່າຍໄວ້ແລ້ວ ເປັນລອນຍ່າງເນາະ. ຖ້າໃຜຢາກເຫັນກໍເບິ່ງຄລິບເກົ່າກໍໄດ້ເນາະ ຄລິບເຮົາໄດ້ບິນໂດຣນ ຫຼືວ່າມຸມສູງໃຫ້ທຸກຄົນໄດ້ເຫັນນະ. ມີເຄື່ອງປູກເຄື່ອງຝັງມີໝົດນີ້ ພີ່ນ້ອງ ແຕ້ມເນາະ. ນີ້ແຫຼະຊີວິດບ້ານນອກເຮົາ ກະເສດຕະກອນເນາະນີ້. ຄັນວ່າຂະຫຍັນແດ່ກໍຊິປູກຈັ່ງຊີ້ໄວ້ ແຕ້ງ ແລ້ວແຕ່ຄົນເນາະ ຂະຫຍັນຫຼືວ່າບໍ່ຂະຫຍັນ. ເຮົາກໍຊິຍ່າງຫຼິ້ນຍ່າງຫົວ ຍ່າງເລາະບ້ານ ຢູ່ໃສ ເນັດຕີ້ບໍ່? ລູກມັນຈະເຂົ້າມານະ. ເດ້ ມີຜູ້ໃດ ແມ່ຈະມາຕົວະ. ແມ່ນຜູ້ໃດມານຳ? ເມຍບໍ່? ເອີຍ ຖາມ ໄປທ່ຽວນີ້ເດີ ນາແຊງພີ່ນ້ອງ ບ້ານເຮົາ ນາແຊງພີ່ນ້ອງເອີຍ. ຍາມນີ້ຊ່ວງນີ້ມັນເປັນນາແຊງເນາະ ນາແຊງອ້າຍຕ້ອມ. ນີ້ສາຍລວດ ລະວັງມັນຊັອດ. ແຕ່ກໍໄຟຟ້າບໍ່ແຮງດອກ ໄວ້ກັນຊັອດເນາະ ເອົາໄວ້ກັນງົວຄວາຍ. ແລະນາແຊງບ້ານເຮົາຊິປະມານນີ້ ເຮືອນເຮົາກຳລັງຊິຂຶ້ນ. ມັນເຮືອນຜູ້ໃດລະ? ອັນນີ້ເຮືອນເຂົາເຮັດໃໝ່. ເອີ ເຮືອນເຮັດໃໝ່. ມາໃຕ້ນີ້ກໍສວນບ່າວນັດບ້ານນາເນາະ. ນີ້ບໍ່ສວນເຈົ້າ? ແມ່ນໆ ສວນຂ້ອຍນີ້. ບໍ່ ປູກຜັກຊີ. ຕ່ອຍ ນີ້ເດີພີ່ນ້ອງ ສວນບ່າວນັດນີ້ເດີ. ຄົນນີ້ ແມ່ນ ຄົນນີ້ແຫຼະ ສວນເພິ່ນ ບ່າວນັດບ້ານນາພີ່ນ້ອງ. ເນີ້ຍ ເປັນຈັ່ງໃດ? ແມ່ນໝົດແລ້ວ ປູກຂ້າງນອກກໍແມ່ນ. ແມ່ນ ເຮັດເນາະ ເຮັດນາແຊງ. ສວນຕົວນັ້ນກໍມີຜັກຄືກັນ ຜັກບຸ້ງ. ບໍ່ ກາດຄົບໝົດເລີຍ. ແມ່ນບໍ່? ນີ້ແຫຼະຊີວິດບ້ານນອກເຮົາ. ແມ່ນປະ? ເສົາໄຟບ້ານຂ້ອຍພີ່ນ້ອງ ຈະຢາກເຫັນບໍ່? ນີ້ນະ ຢູ່ນາແຊງເນາະພີ່ນ້ອງ ພຸ້ນນາແຊງ ເຮັດນາແຊງ ເຫັນ ນີ້ເດີພີ່ນ້ອງ. ໄປລອງ ໃສ່ກຸບຜູ້ໃດມາມື້ນີ້. ອາກາດກໍຊ່ຳທຸກຄົນເຫັນນັ້ນແຫຼະ ມັນຮ້ອນ. ບ້ານເຮົາເນາະ ບໍ່ແມ່ນວ່າຢ້ານດຳດອກ ກໍຢ້ານດຳຢູ່ໜ້ອຍໜຶ່ງ ກໍແຂນສັ້ນ ບາງທີໃສ່ແຂນສັ້ນມາ. ແຕ່ວ່າມາເບິ່ງບັນຍາກາດບ້ານເຮົາ ມາຍ່າງກັບບ່າວນັດມື້ນີ້ ບ່າວນັດຊິພາໄປ ເອົາໝາກຂາມພີ່ນ້ອງເອີຍ ຂາມ ຂາມຫວານ. ເພິ່ນວ່າໝາກຂາມຫວານ ກໍເລີຍລອງຍ່າງເບິ່ງ ເປັນຈັ່ງໃດ. ນີ້ແຫຼະ ສັນຖະໜົນຫົນທາງຍ່າງເນາະ. ລັດທົ່ງໄປເລີຍເນາະ ລັດທົ່ງເລີຍ. ນີ້ ບໍ່ມີຖະໜົນ ຄັນຊິເວົ້າແລ້ວ ຂຶ້ນຍ່າງຕາມໄຮ່ນາເນາະ. ໄປເລີຍ ຊ່ວງນີ້ຍາມແລ້ງພີ່ນ້ອງໄປງ່າຍເນາະ. ຍາມແລ້ງງ່າຍ ເຮັດນາແຫ້ງນາ ບໍ່ໄດ້ເປື້ອນ. ແຕ່ຖ້າວ່າຍາມຝົນມາຍ່າງຍາກເລີຍພີ່ນ້ອງເອີຍ. ແມ່ນໆ ບໍ່ໄດ້ ຍ່າງບໍ່ໄດ້. ແຖວນີ້ເຂົາໄຖໄຖນາ ມັນຍ່າງຍາກພີ່ນ້ອງນີ້. ຍ່າງບໍ່ໄດ້ ມີແຕ່ຍ່າງຕາມທາງໂລດ ຫຼືຍ່າງຕາມຄັນກໍໄດ້ນີ້. ນີ້ແຫຼະ ນີ້ຄັນນາເດີພີ່ນ້ອງ ຄັນນາ. ແມ່ນ ນີ້ແຫຼະ ຍ່າງ ບ່າວນັດຊິພາໄປ ຈັກເພິ່ນພາໄປໃສລະມື້ນີ້ ລອງລໍລຸ້ນເບິ່ງວ່າຊິພາໄປໃສ. ແມ່ນ ວ່ານີ້ພີ່ນ້ອງ ວ່າຊິແຈ່ວອີກໄດ໋. ແລ້ວແຈ່ວມານຳເພິ່ນວ່າ ເພິ່ນຊິພາໄປກິນຫັ້ນກິນນີ້ເພິ່ນວ່າ ກໍເລີຍຍ່າງມາຫຼິ້ນມາຫົວເພິ່ນນຳ. ກໍເລີຍໄດ້ຖ່າຍພາບບັນຍາກາດບ້ານເຮົາໃຫ້ທຸກຄົນໄດ້ເຫັນວ່າ ບ້ານເຮົາລົງນ້ຳກໍໄດ້ ຂຶ້ນໂຄກກໍໄດ້ເນາະ. ບ້ານເຮົາມີຄົບນະ ຍ່າງມາໄຮ່ນາກໍບັກຕານບັກຂາມບໍ່ອຶດນະ ຄັນວ່າຂະຫຍັນຢາກກິນ. ບໍ່ໄດ້ຊື້ດອກ ວ່ານາໃຜກໍລັກເອົາໂລດນະ ຄັນຊິເວົ້າເນາະ ບໍ່ໄດ້ສົນນະບ້ານເຮົາ ເພາະວ່າເຈົ້າຂອງ ມັນ ພີ່ນ້ອງເອງ ພີ່ນ້ອງເອີຍ. ແຕ່ພີ່ນ້ອງເຮົາແຫຼະ ຄົນຮູ້ຈັກກັນເນາະ. ຮູ້ຈັກກັນ ຮູ້ຈັກບ້ານດຽວກັນ ເຮົາຈະໄປກິນຢູ່ໃສກໍໄດ້. ແມ່ນ ນາລຸງເດ້ກໍເອົາຂະໜາດເດີ ພີ່ນ້ອງເອງ ເອົາ ເອົາໄດ້ ເອົາເລີຍເບິດ ບໍ່ຕ້ອງໃຜຢາກກິນ. ແຕ່ວ່າຍ່າງມາ ນີ້ໃກ້ຮອດແລ້ວ ບໍ່ ໂອ້ຍ ສ່ຳກໍຮອດຫາງສົມແລ້ວນີ້ເນາະ ຍ່າງລັດທົ່ງ. ນີ້ແຫຼະເສັ້ນທາງພີ່ນ້ອງ ນີ້ແຫຼະເສັ້ນທາງຂ້ອຍໄປຮຽນສະໄໝກ່ອນ. ແມ່ນແຫຼະ. ຍ່າງຕັດທົ່ງໄປໂຮງຮຽນ ນີ້ແຫຼະເສັ້ນທາງຍ່າງໄປໂຮງຮຽນເດ້ນີ້ ຍ່າງຕັດທົ່ງ. ແຕ່ວ່າຊຸມື້ນີ້ເພິ່ນກະເຊົາຍ່າງລະ ມີລົດມີລາງ ມີລົດມີລາງ. ຄືສະໄໝຂ້ອຍນີ້ ຮຽນ ປ.1 ສ່ຳກັບ ມ.3 ຊຸມື້ນີ້ເດ້ ສະໄໝນີ້. ແຕ່ວ່າສະໄໝນີ້ຮຽນ ວ່າແຕ່ວ່າໃຜໃຫຍ່ກໍຈັບຂຶ້ນລົດເນາະ. ຂຽນຊື່ຍັງບໍ່ໄດ້ຢູ່ ມ.2 ມ.1 ຂຽນຊື່ເຈົ້າຂອງ. ໂອ້ຍ ເປັນຫຍັງວ່າຢູ່ ບ້ານເຮົາພັດທະນາໄປໄດ້ຈາກປົກກະຕິ ວ່າ ໂອ້ຍ ຍ່າງໄປຍ່າງມາກໍເມື່ອຍກັນນະ. ນີ້ໄປຕາມຄັນນີ້ ຕາມຄັນເລີຍ. ຢູ່ພຸ້ນກໍສຽງຕູ້ນະ ຂຶ້ນເຮືອນເນາະ ຂຶ້ນບ້ານໃໝ່ເຂົາ. ບໍ່? ແມ່ນ. ຂະໜາດໄດ້ລະ. ແລະ ໜ້າແລ້ງກໍແລ້ງອີ່ຫຼີນະ ບໍ່ມີຮອດນ້ຳຮອດຈຸດ. ບໍ່ມີນ້ຳ ນ້ຳໜຶ່ງກໍບໍ່ມີ. ລືມຖືນ້ຳມາຈັກຂວດເນາະ. ເອີ ເອົາຕາຍ. ສະໝັກນີ້ພາກັນຕາຍເດ້. ເດ້ ລຸງເກັບເພຍນີ້ລະ. ເດ້ ນີ້ລະ ນີ້ຄືຢູ່ຫຼັງນີ້. ໂອ້ ນີ້ແຫຼະວິຖີຊີວິດຂອງບ້ານນອກເຮົາເນາະ, ຍາມແລ້ງກໍມີແຕ່ຝຸ່ນ ມີແຕ່ຟອຍ, ຍາມຝົນກໍມີແຕ່ຂີ້ຕົມເປື້ອນເອເລະເອເລາະເນາະ. ນີ້ແຫຼະຄືຊີວິດຂອງບ້ານເຮົາທີ່ເຮົາໄດ້ເຫັນມາຕະຫຼອດ, ຄືບັນຍາກາດພາບບ້ານເຮົານີ້ແຫຼະເນາະ, ກໍຄືໜ້າແລ້ງ ຊ່ວງໜ້າແລ້ງທີ່ເຮົາໄດ້ບິນໂດຣນໃຫ້ທຸກຄົນໄດ້ເຫັນໄດ້ເບິ່ງເນາະ. ຢູ່ນີ້ກໍແຖວປາຍໄຮ່ປາຍນາເຮົານີ້ແຫຼະເນາະ. ບໍ່ຢູ່ໄກດອກ ໄປຫາ ມື້ນີ້ເພິ່ນວ່າເພິ່ນຊິພາໄປກິນອີ່ຫຍັງແຫຼະ ລໍລຸ້ນເດີພີ່ນ້ອງເດີ. ພີ່ນ້ອງ ມີຄົນມາລັກ ມີຄົນມາລັກບັກຂາມຂ້ອຍ ພີ່ນ້ອງ ມາເບິ່ງໜ້າເບິ່ງຕາເບິ່ງເລີຍເດີ. ຄົນມາລັກບັກຂາມຂ້ອຍແມ່ ມຶງຕິຫະ ເຈົ້າຂອງບໍ່ຢູ່ລັກແນ່ນອນ. ເອີ ເດ້ ມຶງຕິຫະ ເດ້ ແຕ່ເປັນກະສອບເລີຍ. ເບິ່ງພີ່ນ້ອງ ແຕ່ເປັນກະສອບແລ້ວ ມາລັກຂອງຂ້ອຍບໍ່ໄດ້ເດີ. ເບິ່ງໜ້າເບິ່ງເດີ ເບິ່ງໜ້າໄວ້ ເບິ່ງໜ້າໄວ້. ຢູ່ກໍລັກແລ້ວເນາະ. ເອີ ນີ້ ມັນບໍ່ຄືໄດ້ ໄດ້ ຂ້ອຍໃຫ້ຂຶ້ນໄປອີກ ໄປລັກໄປໄດ້ຫຼາຍຊະ. ເອີ ມັນຈະຊິໄດ້ກິນນຳກັນແຫຼະນະເນາະພີ່ນ້ອງ. ມາຮອດໝ່ອງແລ້ວພີ່ນ້ອງ ຊິລອງຊີມໝາກຂາມກ່ອນ ວ່າມັນຊິແຊບບໍ່. ເພາະວ່າເພິ່ນໂຄສະນາໄວ້ຫວານຄັກຫວານແນ່ ຫວານ ມີຄົນມາເອົາເນາະ ຫວານກວ່ານ້ຳອ້ອຍອີກ. ແມ່ນ ໝາກຂາມຫວານບ້ານເຮົາມັນຊິບໍ່ຄ່ອຍໃຫຍ່ພີ່ນ້ອງເອີຍ ມັນຄືໝາກຂາມໄທ ໝາກຂາມຫຍັງ ກິນໜ່ວຍປະມານນີ້ແຫຼະ. ມັນຊິໜ່ວຍປະມານນີ້ ເພາະວ່າມັນບໍ່ຄ່ອຍໃຫຍ່. ກໍດີແລ້ວເພິ່ນມາລັກໄວ້ກ່ອນພີ່ນ້ອງເອີຍ ເພາະວ່າເຮົາຊິບໍ່ໄດ້ຂຶ້ນຫັ້ນນະ ເພິ່ນມາລັກໄວ້ດອກ. ຜູ້ໃດເຫັນໂຕ ຜູ້ໃດຍຶດເບິດເດ້ ຂອງກາງເຮົາ ຍຶດເບິດ ເພິ່ນບໍ່ໄດ້ຫຍັງດອກ ເພາະວ່າ ໝາກດິບມີບໍ່ ພໍ່ລຸງ? ເອົາໝາກ ມັນເອົາໝາກເຂົ້າດິນ. ນີ້ແຫຼະພີ່ນ້ອງເອີຍ ວິຖີຊີວິດບ້ານນອກເຮົາ ເຮັດກິນໄປເລື້ອຍໆ ເຮັດກິນເຮັດຫຍັງໄປນະ. ໂອ້ຍ ລຸງເອີຍ ເລີ່ມມາຖ້າແລ້ວ ມາກ່ອນແລ້ວເນາະ. ນີ້ເດີ ໝາກຂາມຫວານພີ່ນ້ອງ. ນີ້ແຫຼະ ຄົນເບິ່ງໜ້າຄົນເກັບເຮົາ. ນີ້ຄົນລັກ ຄົນລັກ ຄົນລັກ. ຂ້ອຍເບິ່ງເພິ່ນລະ ຂ້ອຍເບິ່ງເພິ່ນໄວ້ລະ ຄົນລັກເລີຍເດີ. ລັກນຳກັນ. ເອີ ນີ້ເດີ ໃສ່ກະສອບ. ນັ້ນແຫຼະ ໝາກຂາມບ້ານເຮົາມັນກໍຊິໜ່ວຍບໍ່ໃຫຍ່ປານໃດເນາະ ບໍ່ຄືໝາກຂາມທີ່ເຂົາຂາຍນີ້ແຫຼະພີ່ນ້ອງເອີຍ. ເພິ່ນຂຶ້ນ ເປັນໝາກຂາມໄທເນາະ ຂອງເຮົາມັນທຳມະຊາດນະ. ອັນນີ້ເປັນທຳມະຊາດເມືອງ ທຳມະຊາດບ້ານເມືອງເຮົານີ້ແຫຼະ. ກະບໍ່ຢູ່ບໍ່ໃຫຍ່ ຢູ່ນາຄືເກົ່າພີ່ນ້ອງ. ທົ່ງໄຮ່ທົ່ງນາພີ່ນ້ອງເນາະ. ນີ້ແຫຼະຍາມແລ້ງພີ່ນ້ອງ ບ້ານເຮົາ. ບໍ່ໄດ້ເຮັດອີ່ສັງດອກ. ແມ່ນ ເກັບບັກຂາມໄປກິນ. ສະບາຍດີເດີພີ່ນ້ອງບ້ານນາ ບ່າວນັດເພິ່ນເນາະ. ເນີ້ຍ ຂາມ ມີແຕ່ຊອກໃຫຍ່ໆ ມາເຈີກັນບັດນີ້. ຂາມຫວານພີ່ນ້ອງ ກິນຖະຫຼົ່ມທະລາຍຍອດໄດ້ ສະໜາກັບເຂົ້າກໍໄດ້ເນາະພີ່ນ້ອງ ນວດເຂົ້າ. ສະນັ້ນໃຜຢູ່ເມືອງ ຄົນໄທເອີ້ນວ່າ ບ່າຍເຂົ້າວ່າຈະໄດ້. ບ່າຍເຂົ້າມັນບ່າຍເຮົາ ກໍຍັງມົວມັນໃນການເກັບໝາກຂາມຢູ່ເນາະ. ເພິ່ນກະຊິຂຶ້ນໃໝ່ແລ້ວເນາະພີ່ນ້ອງເນາະ. ຕອນນີ້ເພິ່ນກະໄດ້ຂຶ້ນໄປແລ້ວ ໄດ້ຊັນລົງມາເນາະ ເພິ່ນກະຊິຂຶ້ນໃໝ່ອີກລອບໜຶ່ງ. ເຮົາກໍລໍຕິດຕາມເບິ່ງວ່າວິທີການເອົາໝາກຂາມໃນວິທີບ້ານນອກເຮົາເອົາແບບໃດເນາະ ຫຼືວ່າເອົາຈັ່ງໃດນັ້ນເອງເນາະ. ເຮົາກະນີ້ເນາະ ບັນຍາກາດການເອົາໝາກຂາມເນາະ ກະຕ້ອງບອກວ່າທ່ານຜູ້ຊົມທຸກຄົນວ່າການຊັນເອົາໝາກຂາມຊິເຮັດໃຫ້ໝາກຂາມແຫ້ງເນາະ ຫຼືວ່າບໍ່ຄ່ອຍມີເນື້ອມີໜັງ ເນື້ອໜັງມັນຊິແຫ້ງເນາະ ເຂົາວ່າເນາະ ຕາມຄຳໂບລານເຂົາວ່າເນາະ ເຮົາກະເພິ່ງເຄີຍໄດ້ຍິນເນາະ ຕາມຜູ້ໃຫຍ່ຜູ້ເຖົ້າຜູ້ແກ່ເພິ່ນເວົ້າວ່ານະ. ແຕ່ເຮົາໄດ້ເອົາແບບວ່າການແບບວ່າຊັນ ເພາະວ່າມັນງ່າຍເນາະ ຖ້າໄປເກັບເອົາມັນກໍຄົງຊິເກັບເອົາເບິດຕົ້ນ ມັນຄົງຊິເຫິງຫັ້ນນະ ເຮົາກໍເລີຍໃຊ້ການຊັນເອົາ ໂຕໃດມັນບໍ່ຕົກກໍປ່ອຍໄວ້ ໂຕໃດມັນຕົກກໍເກັບເອົາເນາະ. ນີ້ຄົນຂຶ້ນເຮົາເນາະ ກະເພິ່ນນີ້ຊ່ຽວຊານໃນການຂຶ້ນຕົ້ນໄມ້ເນາະ ກໍເລີຍໃຊ້ເພິ່ນຂຶ້ນ ເສື້ອແດງໆ ຄົນທີ່ວ່າເພິ່ນມາລັກໝາກອັນນັ້ນເຮົານັ້ນແຫຼະເນາະ ເຮົາກໍເລີຍໃຊ້ເພິ່ນຂຶ້ນ. ເຮົາກໍຊິຖ່າຍພາບບັນຍາກາດມຸມສູງ ຫຼືວ່າການເກັບໝາກຂາມໃນບ້ານເຮົາມັນຈະເປັນຈັ່ງໃດເນາະ. ໝາກຂາມບ້ານເຮົາກະຊິບໍ່ຄ່ອຍຫວານ ຫຼືວ່າບໍ່ຄ່ອຍໜ່ວຍໃຫຍ່ຄືໝາກຂາມເທບ ໝາກຂາມຫຍັງເນາະ. ໝາກຂາມນີ້ເຮົາກະຂາມທຳມະຊາດ ເຮົາບໍ່ໄດ້ມີປຸຍມີຢາ ເກີດມາໂດຍທຳມະຊາດເອງເນາະ. ຢາກໃຫ້ທຸກຄົນໄດ້ເບິ່ງວ່າພາບບັນຍາກາດຕອນໜ້າແລ້ງເນາະ ກໍຊິປະມານນີ້. ໜ້າຝົນກະທຸກຄົນກະທຳໄຮ່ທຳນາ ຕົ້ນໄມ້ຕົ້ນຫຍັງກະຂຽວຂະຈີເນາະ. ຕອນນີ້ຕົ້ນໄມ້ກຳລັງແບບວ່າເລີ່ມໃບແຫ້ງໃບແລ້ງ ເລີ່ມ ເພາະວ່າມັນເຂົ້າໜ້າແລ້ງແລ້ວເນາະ. ທົ່ງໄຮ່ທົ່ງນາກະແຕກເຂີບເບິດແລ້ວເນາະ. ນີ້ຄືບັນຍາກາດທີ່ໃຫ້ທຸກຄົນໄດ້ເຫັນວ່າເພິ່ນປີນ ຄວາມຊ່ຽວຊານເພິ່ນເທົ່າໃດເນາະ. ຄັນວ່າເຮົາຂຶ້ນໄປເອງ ເຮົາກໍຄົງຊິແບບວ່າ ນີ້ເພິ່ນໂບກໄມ້ໂບກມືໃຫ້ກ້ອງນຳເນາະ. ຄັນວ່າເຮົາຂຶ້ນເອງ ມັນຄົງຊິແບບວ່າຕົກລົງມາຕັ້ງແຕ່ບໍ່ທັນໄດ້ຂຶ້ນຕົ້ນຫັ້ນນະ ເພາະວ່າເຮົາກະບໍ່ຄ່ອຍກ້າຂຶ້ນສູງປານໃດເນາະ. ນີ້ວິທີການເພິ່ນເອົາເນາະ ກະຊ່ຽວຊານໃນການຂຶ້ນຕົ້ນໄມ້. ຫຼັງຈາກເພິ່ນຊັນລົງມາແລ້ວ ເຮົາກະມາເກັບເນາະ ມາເກັບໃສ່ກະສອບນັ້ນແຫຼະເນາະ. ກະມື້ນີ້ເຮົາກໍໄດ້ຄ່ອນຂ້າງຊິຫຼາຍເນາະ ມັນກະຫຼາຍຄົນເນາະ ກະເບິ່ງເອົາທຸກຄົນເນາະ ເກືອບເຕັມກະສອບ ເຄິ່ງກະສອບເລີຍທີດຽວເນາະ. ເຮົາກະຊິເລັ່ງວິດີໂອໃຫ້ທຸກຄົນໄດ້ເຫັນເນາະ ມັນກະຊິໜ້າເບື່ອຖ້າວ່າເບິ່ງເກັບເລີຍຢູ່ເນາະ. ເຮົາກະຊິເກັບແບບໄວໆໃຫ້ທຸກຄົນໄດ້ເຫັນວ່າພາບບັນຍາກາດຕອນນີ້ເດີພີ່ນ້ອງ ເຮົາໄດ້ລັກໝາກຂາມເມືອແລ້ວເນາະ ສອງຄົນພຸ້ນນີ້ແຫຼະ. ນີ້ແຫຼະເດີ ໄປຖ່າຍເຫັນໜ້າເດີ ຄົນເອົາເມືອເດີ ຄົນເອົາເມືອເດີ. ນີ້ສອງຄົນພຸ້ນນີ້ແຫຼະ ເອົາເມືອເດີ ນີ້ເດີ. ຂ້ອຍເບິ່ງເດີ ກະສອບກໍເຫັນເນາະ ກໍເຫັນນຳກັນຫັ້ນແຫຼະ. ເຄິ່ງສອບພີ່ນ້ອງ ລັກຂອງພີ່ນ້ອງເຮົາເອງນີ້ແຫຼະ ບໍ່ໄດ້ວ່າຂອງອື່ນຂອງໄກດອກ ພີ່ນ້ອງເຮົາທັງນັ້ນແຫຼະ. ນີ້ເຮົາກໍຍ່າງຢູ່ທ່າມກາງທຳມະຊາດນີ້ພີ່ນ້ອງເອີຍ ບັນຍາກາດແດດໆ ພີ່ນ້ອງເອີຍ ຕອນນີ້ ແດດຮ້ອນເປັນຮ້ອນ ກໍເພື່ອນຫ້າວປັ່ນຈູດຄືຄັກເນາະ. ນີ້ເດີພີ່ນ້ອງ ກະຢູ່ໄຮ່ຢູ່ນາຄືເກົ່າ. ຮະ ເປໄຟໄໝ້ບ້ານນະ ຊ່ວງກໍ່ເຄື່ອງລະວັງນາເປັນນາ. ຢູ່ໃສ ມັນດາບມາແຕ່ພຸ້ນ ແຫຼະ ເຮົາກະ ໃນບ້ານເດີ ໄດ້ໂອກາດເມືອແລ້ວພີ່ນ້ອງເອີຍ ວ່າຊິໄປຫາໂຄງການງົມຫອຍ ເພິ່ນວ່າ ອາດຊິເຈີກັນຄລິບໜ້າພຸ້ນແຫຼະ. ຄລິບນີ້ກໍຊິປະມານນີ້ ໃຫ້ທຸກຄົນໄດ້ເຫັນໄດ້ເບິ່ງນຳກັນວ່າອາກາດມັນໂຄດຮ້ອນເດ້ນີ້ ເນາະ ແບບວ່າເຂົາກ່ຽວເນາະ ເຂົາກ່ຽວມື. ບ່າວນັດເພິ່ນຖືແຈ່ວມານຳ ບໍ່ໄດ້ກິນ ນີ້ມີແຈ່ວ ບໍ່ໄດ້ກິນຊ້ຳ. ໂອ້ຍ ໄປກິນ ເພິ່ນຫາແນວກິນບໍ່ມີເພິ່ນວ່າ. ມາຄ້ຳ ເລີຍກໍໄປອີກຈຸດໃໝ່ ນັ້ນແຫຼະ ກິນມາຄ້ຳເກົ່າບໍ່ໃຊ່. ນີ້ແຫຼະເນາະພີ່ນ້ອງ ເຮົາກຳລັງຊິຍ່າງຕັດທົ່ງ. ຄຳວ່າຕັດທົ່ງກໍຄືແບບວ່າຍ່າງນຳ ຕັດເຂົ້າໄປໂລດເນາະ ທາງມັນຊິໃກ້ເນາະ ກະອາດຊິບໍ່ອ້ອມຄືຍ່າງຕອນມາເນາະ. ນີ້ເຮົາກໍຊິຍ່າງຕັດທົ່ງນາແຊງເນາະ ນາແຊງຂອງບ່າວນັດນັ້ນເອງເນາະ. ເຮົາກະຍ່າງຕັດທົ່ງມາ ຖືວ່າຢູ່ນາພໍ່ເຖົ້າບ່າວນັດນັ້ນເນາະ. ເຮົາກໍໄດ້ຍ່າງຊົມບັນຍາກາດ ເຂົ້າກຳລັງແບບວ່າຂຽວພົ້ນຕໍເນາະ. ນາແຊງບ້ານເຮົາຊຸມື້ນີ້ເຮົາກະບໍ່ຄ່ອຍໄດ້ດຳເນາະ ເຂົາໃຊ້ແບບວ່າຫວ່ານເອົາເນາະ ຫຼືວ່າພາຍເອົາເນາະ. ເຮົາກະກຳລັງເຫັນເນາະ ນາແຊງແຕ່ກ່ອນກະບໍ່ຄ່ອຍໄດ້ເຮັດເນາະ ຊຸມື້ນີ້ກະສະດວກສະບາຍ ມີໄຟຟ້າ ແລ້ວກະຊື້ປ້ຳນ້ຳມາດູດເອົາເອງ ກະໄດ້ເຮັດໄດ້ຫຍັງໄປເນາະ. ບໍ່ຄືສະໄໝກ່ອນເນາະ ສະໄໝກ່ອນຕ້ອງໃຊ້ຈັກໃຫຍ່ໂປ້ມຂຶ້ນມາແຕ່ລະທີ ກໍຕ້ອງແຜ່ເງິນແຜ່ຄຳເນາະ. ຊຸມື້ນີ້ມັນກະແບບວ່າ ນາໃຜແຫ້ງກະໂປ້ມມາໃສ່ໂລດ ນາໃຜບໍ່ແຫ້ງກະປະໄວ້ກ່ອນເນາະ. ມັນສະດວກສະບາຍໃດ ກະແບບວ່າໃຜຢາກເປີດຕອນໃດກະໄດ້ ໃຜຢາກປິດຕອນໃດກະໄດ້ເນາະ ເພາະວ່າມັນເປັນໄຮ່ນາຂອງໃຜຂອງມັນນະ ແລ້ວກະປ້ຳນ້ຳເປັນຂອງໃຜຂອງມັນ ຄ່າໄຟກະເສຍໃຜເສຍມັນເນາະ. ມັນກະສະບາຍສະດວກອີກຢ່າງໜຶ່ງເນາະ ໃຫ້ທຸກຄົນໄດ້ເບິ່ງ. ນີ້ເຮົາກະໄດ້ຍ່າງມາ ອີກຄົນໜຶ່ງກະໄດ້ແຍກໄປອີກທາງໜຶ່ງເນາະ ເຮົາກະໄດ້ຍ່າງມາສາມຄົນ ຢ່າງທີ່ທຸກຄົນເຫັນເນາະ ກະປ່ຽນກັນແບກ ປ່ຽນກັນຖືມາແຫຼະເນາະ. ເຮົາກະຖືບໍ່ໄດ້ເນາະ ເພາະວ່າມືເຮົາກະຄານັ້ນຄານີ້ເນາະ. ກະເປັນຈັ່ງໃດກັນແດ່ເນາະພີ່ນ້ອງເນາະ ເຮົາກະໄດ້ເດີນທາງມາໃກ້ຊິເຖິງຮອດເຮືອນຮອດຊານເຮົາແລ້ວເນາະ. ກະຢາກໃຫ້ທຸກຄົນເບິ່ງ ແລ້ວກະສະແດງຄວາມຄິດເຫັນມາວ່າເປັນແນວໃດກັນແດ່ສຳລັບຄລິບນີ້ເນາະ. ກໍຕ້ອງບອກວ່າ ໃຜເບິ່ງແລ້ວກໍຢ່າລືມກົດໄລ ກົດແຊ ກົດຕິດຕາມກັນໄວ້ເນາະ ເພື່ອຊິບໍ່ພາດຄລິບໃໝ່ຂອງເຮົາເນາະ. ກະຄົນບ້ານດຽວກັນກະຢ່າລືມແຊເນາະ ໃຫ້ທຸກຄົນໄດ້ເຫັນວ່າບ້ານເຮົາມັນເປັນຈັ່ງໃດເນາະ. ກະຄວາມສຸກໃນແບບບ້ານນອກຂອງເຮົານີ້ແຫຼະ. ກະສຳລັບຄລິບນີ້ກໍໃຜເບິ່ງແລ້ວກະຄືເກົ່ານັ້ນລະ ຢ່າລືມກົດໄລ ກົດແຊ ກົດຕິດຕາມກັນໄວ້ ເພື່ອຊິບໍ່ພາດຄລິບໃໝ່ຂອງເຮົາ. ສຳລັບຄລິບນີ້ກໍຄົງຊິປະມານນີ້ ເລື່ອງລາວໂດຍປະມານເນາະ. ສຳລັບໃຜເບິ່ງຈົນຈົບແລ້ວກໍຂອບໃຈເດີ.